ພິທີມອບຮັບໃບຢັ້ງຢືນໜ່ວຍພັກເຂັ້ມແຂງຮຸນນະພາບຮອບດ້ານຄັ້ງທີ 1 ທີ່ເມືອງເຊໂປນ ປະຈຳປີ 2016 ໃນຕອນເຊົ້າວັນທີ 13 ກັນຍາ 2016 ຜ່ານມາ ຢູ່ສະໂມສອນຫ້ອງວ່າການເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກເຂັ້ມແຂງຮຸນນະພາບຮອບດ້ານຄັ້ງທີ 1 ທີ່ເມືອງເຊໂປນ ປະຈຳປີ 2016 ຂຶ້ນຢ່າງເປັນທາງການ ພາຍໃຕ້ການເປັນປະທານຂອງສະຫາຍ ບຸນນາໄລ ເຄນນະວົງ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງເຊໂປນ, ມີບັນດາຮອງເລຂາພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຄະນະຈຸດສຸມ, ກຸ່ມບ້ານ, ຄະນະບ້ານ ແລະ ສະມາຊິກພັກເຂົ້າຮ່ວມ 94 ສະຫາຍ, ຍິງ 13. ໃນກອງປະຊຸມ ສະຫາຍ ບຸນນາໄລ ເຄນນະວົງ ກໍໄດ້ໃຫ້ກຽດຂຶ້ນກ່າວເປີດພິທີຂຶ້ນຢ່າງເປັນທາງການ. ຫຼັງຈາກນັ້ນ ສະຫາຍ ດຳລົງ ສົມພົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກເຂັ້ມແຂງຮຸນນະພາບຮອບດ້ານ ໂດຍຫຍໍ້ ໂດຍອີງໃສ່ມາດຖານອົງການຈັດຕັ້ງແມ່ຍິງ, ຊາວໜຸ່ມ, ກຳມະບານ 90 ສ່ວນຮ້ອຍຂຶ້ນໄປ, ຄອບຄົວວັດທະນະທຳ, ຄອບຄົວປອດຄະດີ, ຄອບຄົວປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄອບຄົວປອດຢາເສບຕິດ, ຄອບຄົວຕື່ນຕົວທາງດ້ານການເມືອງ 90 ສ່ວນຮ້ອຍຂຶ້ນໄປຂອງຈຳນວນບ້ານ, ສາທາລະນະສຸກເນັ້ນໃສ່ຊົມໃຊ້ວິດຖ່າຍ 90 ສ່ວນຮ້ອຍຂຶ້ນໄປ ແລະ ວຽກງານສຶກສາເດັກໄວເກນອາຍຸ ຕ້ອງໄດ້ເຂົ້າຮຽນ 90 ສ່ວນຮ້ອຍຂຶ້ນໄປ. ໃນກອງປະຊຸມກໍໄດ້ຜ່ານຂໍ້ຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍມອບໃບຢັ້ງຢືນໜ່ວຍພັກເຂັ້ມແຂງຮຸນນະພາບຮອບດ້ານ ໃຫ້ 32 ໜ່ວຍພັກ 9 ຮາກຖານ, ຄັ້ງທີ 2 ມີ 12 ໜ່ວຍ 4 ຮາກຖານ, ຄັ້ງ 13 ມີ 3 ໜ່ວຍ, ຄັ້ງທີ 4 ມີ 7 ໜ່ວຍ 3 ຮາກຖານ, ຄັ້ງທີ 5 ມີ 6 ໜ່ວຍ 1 ຮາກຖານ, ຄັ້ງທີ 6 ມີ 3 ໜ່ວຍ 1 ຮາກຖານ, ຄັ້ງທີ 7 ມີ 1 ໜ່ວຍ. ເປັນກຽດມອບ ສະຫາຍ ບຸນນາໄລ ເຄນນະວົງ ແລະ ກ່າວຮັບຕາງໜ້າແຕ່ລະໜ່ວຍພັກ, ຊ້ອງໜ້າບັນດາສະມາຊິກພັກທີ່ເຂົ້າຮ່ວມເປັນສັກຂີພະຍານນຳດ້ວຍ. ສຸດທ້າຍ ສະຫາຍ ບຸນນາໄລ ເຄນນະວົງ ກໍໄດ້ໃຫ້ກຽດຂຶ້ນໂອ້ລົມ ແລະ ໃຫ້ທິດເງືອງທາງແກ່ຄະນະພັກ, ສະມາຊິກພັກ ໃຫ້ຍົກສູງຄຸນນະພາບ, ນຳພາຮອບດ້ານຂອງການຈັດຕັ້ງພັກຮາກຖານ ດຳເນີນໄປຢ່າງຖືກຕ້ອງ ແລະ ໄດ້ຮັບຜົນດີ, ກຳແໜ້ນສິດ ແລະ ໜ້າທີ່ຂອງສະມາຊິກພັກ ແລະ ຮຽກຮ້ອງມາຍັງສະມາຊິກພັກທຸກສະຫາຍ ເອົາໜ່ວຍເອົາໃຈໃສ່ຕໍ່ວຽກງານພັກໃຫ້ເຂັ້ມແຂງຮຸນນະພາບຮອບດ້ານ ແລະ ຮັກສາມູນເຊື້ອໜ່ວຍພັກເຂັ້ມແຂງຮຸນນະພາບຮອບດ້ານໄວ້ໃຫ້ໄດ້ຫຼາຍສະໄໝ. ສ່ວນໜ່ວຍຮາກຖານໃດທີ່ຍັງບໍ່ທັນໄດ້ບຸກບືນ ໃຫ້ບຸກບືນ ຊີ້ນຳນຳພາສະມາຊິກ ສ້າງໜ່ວຍພັກຂອງຕົນໃຫ້ກາຍເປັນໜ່ວຍພັກແຂງຮຸນນະພາບຮອບດ້ານ. ພະນັກງານລັດຖະກອນທົ່ວເມືອງເຊໂປນ ເຊື່ອມຊຶມ 4 ວັນປະຫວັດສາດທີ່ສຳຄັນຂອງຊາດ. ໃນວັນທີ 16 ກັນຍາ 2016 ຢູ່ສະໂມສອນຫ້ອງວ່າການເມືອງເຊໂປນ ໄດ້ຈັດປາຖະກະຖາ 4 ວັນປະຫວັດສາດທີ່ສຳຄັນຂອງຊາດ ຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງທ່ານ ບຸນນາໄລ ເຄນນະວົງ ເຈົ້າເມືອງເມືອງເຊໂປນ. ເຂົ້າຮ່ວມຮັບຟັງມີບັນດາທ່ານຫົວໜ້າຄະນະຫ້ອງການ, ພະນັກງານລັດຖະກອນ ປກສ ປກຊ ເຂົ້າຮ່ວມຈຳນວນຫຼວງຫຼາຍ. ໃຫ້ກຽດຂຶ້ນປາຖະກະຖາຄັ້ງນີ້ ທ່ານ ບຸນນາໄລ ເຄນນະວົງ ເຈົ້າເມືອງເມືອງເຊໂປນ ຊຶ່ງມີສີ່ເອກະສານທີ່ສຳຄັນ ໂດຍສະເພາະເອກະສານປະຫວັດສາດ ແລະ ມູນເຊື້ອອັນສະຫງ່າລາສີຂອງແນວລາວສ້າງຊາດ. ເນື່ອງໃນໂອກາດວັນສ້າງຕັ້ງແນວລາວສ້າງຊາດ 13 ສິງຫາ 1950 ຫາ 13 ສິງຫາ 2016 ຄົບຮອບ 66 ປີ, ຊຶ່ງໄດ້ຍົກໃຫ້ເຫັນເຖິງຂະບວນວິວັດແຫ່ງການກຳເນີດ, ເຕີບໃຫຍ່ ແລະ ຂະບວນຂະຫຍາຍຕົວຂອງອົງການແນວລາວສ້າງຊາດ, ແນວໂຮມແນວຊາດ, ເສີມຂະຫຍາຍມູນເຊື້ອຂອງແນວລາວສ້າງຊາດ, ເຊິ່ງມັນໄດ້ຜ່ານຜ່າເສັ້ນທາງອັນລະອິດລະອ້ຽວ, ຫຍຸ້ງຍາກ, ແຕ່ໄດ້ຮັບໄຊຊະນະຕະຫຼອດມາ. ເຖິງຢ່າງໃດກໍຕາມ, ຕໍ່ໜ້າສະພາບການສາກົນທີ່ສັບສົນ ແລະ ພາຍໃນປະເທດກໍຍັງມີຄວາມຫຍຸ້ງຍາກຫຼາຍດ້ານ, ແນວລາວສ້າງຊາດຕ້ອງພ້ອມກັນບຸກບືນຂຶ້ນ ສ້າງຄວາມສາມັກຄີເອກະພາບພາຍໃນ, ເຂົ້າຮ່ວມທຸກຂະບວນການປັບປຸງຕົນ ແລະ ເດັດດ່ຽວໜຽວແໜ້ນໄປຕາມການນຳຂອງພັກ. ເອກະສານວັນຊາດ, ວັນສາທາລະນະລັດສັງຄົມນິຍົມຫວຽດນາມ 2 ກັນຍາ 1945 ຫາ 2 ກັນຍາ 2016 ຄົບຮອບ 71 ປີ, ຍົກໃຫ້ເຫັນເຖິງໄລຍະການຕໍ່ສູ້ຍາດໄດ້ອຳນາດການປົກຄອງ 1930 ຫາ 1945, ໄລຍະປົກປັກຮັກສາ ແລະ ເສີມຂະຫຍາຍໝາກຜົນສ່ອງການຂອງການປະຕິວັດເດືອນສິງຫາ, ດຳເນີນການຕໍ່ສູ້ປົດປ່ອຍຊາດ, ທ້ອນໂຮມປະເທດຊາດເປັນເອກະພາບ 1945 ຫາ 1975, ໄລຍະການປະຕິວັດສັງຄົມນິຍົມ, ປະຕິບັດພາລະກິດປ່ຽນແປງໃໝ່, ກໍ່ສ້າງລັດທິສັງຄົມນິຍົມຢູ່ຫວຽດນາມ 1975 ເປັນຕົ້ນມາ. ການພົວພັນຮ່ວມມື, ຄວາມສາມັກຄີພິເສດລາວ-ຫວຽດນາມ, ເອກະສານເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດ ແລະ ເອກະສານໂຄສະນາເຜີຍແຜ່ນຳພາແນວຄິດກ່ຽວກັບໂຄງການກໍ່ສ້າງທາງລົດໄຟລາວ-ຈີນ. ທັງນີ້ກໍເພື່ອເຮັດໃຫ້ພະນັກງານລັດຖະກອນ ແລະ ຜູ້ເຂົ້າຮ່ວມທັງໝົດ ເຊື່ອມຊຶມຮັບຮູ້ ແລະ ເຂົ້າໃຈກຳແໜ້ນຕໍ່ແນວທາງຂອງພັກລັດ, ຢ່າງເລິກເຊິ່ງ, ນຳໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງໃນຕໍ່ໜ້າ. ທ່ານເຈົ້າເມືອງເມືອງເຊໂປນ ພົບປະໂອ້ລົມພະນັກງານຫຼັກແຫຼ່ງທົ່ວເມືອງເຊໂປນ, ເນັ້ນໃຫ້ເອົາໃຈໃສ່ສີ່ຂົງເຂດວຽກງານເປັນບັນຫາສຳຄັນ. ໃນຕອນແລງວັນທີ 13 ກັນຍາ 2016 ຜ່ານມາ, ຢູ່ຫ້ອງປະຊຸມຊັ້ນ 2 ຫ້ອງວ່າການປົກຄອງເມືອງເຊໂປນ, ໂດຍການເປັນປະທານຂອງທ່ານ ບຸນນາໄລ ເຄນະວົງ ເຈົ້າເມືອງເມືອງເຊໂປນ ພ້ອມຄະນະຫົວໜ້າຄະນະຫ້ອງການແຕ່ລະຫ້ອງການອ້ອມຂ້າງ ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານ ບຸນຫຼອງ ສີປະເສີດ ຮອງຫົວໜ້າຫ້ອງວ່າການປົກຄອງເມືອງເຊໂປນ ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າເມືອງເມືອງເຊໂປນ ວ່າດ້ວຍການແບ່ງວຽກຄວາມຮັບຜິດຊອບ, ການຊີ້ນຳນຳພາລະຫວ່າງທ່ານເຈົ້າເມືອງ, ຮອງເຈົ້າເມືອງ, ການຊີ້ນຳນຳພາໃນສີ່ຂົງເຂດວຽກງານ, ໂດຍສະເພາະຂົງເຂດວຽກງານທາງດ້ານການເມືອງແນວຄິດ, ວຽກງານຂົງເຂດ ປກສ ປກຊ, ຂົງເຂດວຽກງານເສດຖະກິດ ແລະ ຂົງເຂດວຽກງານວັດທະນະທຳສັງຄົມ. ແລະ ໃນກອງປະຊຸມກໍໄດ້ມີການປຶກສາຫາລື, ຄົ້ນຄວ້າ, ເຈາະຈີ້ມບັນຫາຕ່າງໆທີ່ຄົງຄ້າງ ມາປັບປຸງແກ້ໄຂໃຫ້ດີຂຶ້ນກວ່າເກົ່າ. ຈາກນັ້ນ, ທ່ານເຈົ້າເມືອງເມືອງເຊໂປນກໍໄດ້ໃຫ້ກຽດຂຶ້ນໂອ້ລົມ ແລະ ໃຫ້ທິດເງືອງທາງແກ່ກອງປະຊຸມ, ຊຶ່ງທ່ານເວົ້າເຖິງວຽກງານແຕ່ລະດ້ານ, ແຕ່ລະຫ້ອງການ ໃຫ້ເອົາໃຈໃສ່ປະສານສົມທົບ, ປຶກສາຫາລືວຽກງານທີ່ກ່ຽວຂ້ອງ, ເຮັດວຽກເປັນທີມງານ, ສ້າງເປັນແຜນວຽກ, ແຜນງານຢ່າງລະອຽດ ຕາມສີ່ເນື້ອໃນ ສີ່ຄາດໝາຍ ແລະ ວຽກງານສາມສ້າງ, ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ, ໂດຍສະເພາະບ້ານຈຸດສຸມ, ຜູ້ຊີ້ນຳກຸ່ມບ້ານ, ບ້ານໃຫຍ່ ແລະ ບ້ານ ເອົາໃຈໃສ່ແນວທາງຂອງພັກລັດ ໄປຈັດຕັ້ງຜັນຂະຫຍາຍ, ເຜີຍແຜ່ໃຫ້ສະມາຊິກບ້ານຂອງຕົນເຊື່ອມຊຶມຮັບຮູ້ຢ່າງທົ່ວເຖິງ, ຊຸກຍູ້ໃຫ້ສົ່ງເສີມປະຊາຊົນທຳການຜະລິດກະສິກຳ, ປູກຝັງ, ລ້ຽງສັດເປັນສິນຄ້າ, ສ້າງບ້ານໃຫ້ກາຍເປັນບ້ານແມ່ຍິງສາມດີ, ຊາວໜຸ່ມສີ່ບຸກ, ບ້ານປອດຄະດີ, ບ້ານແບບຢ່າງສາທາລະນະສຸກ, ບ້ານວັດທະນະທຳສັງຄົມ ແລະ ບ້ານພັດທະນາ ໃຫ້ປາກົດຜົນເປັນຈິງ.